ຈະມາສອນວິທີການດາວໂຫຼດໂປຣແກຣມ Auto TeamViewer ນີ້ເນາະ. ກ່ອນອື່ນໝົດເຮົາກໍຈະເຂົ້າໄປ Google Play ກ່ອນ. ຫຼັງຈາກນັ້ນເຮົາກໍພິມຄຳວ່າ TeamViewer ເນາະ. ແລ້ວເຂົ້າມາທີ່ຄຳວ່າ Mini ອັນນີ້ຈະແມ່ນເປັນໜ້າໂຮມ ໜ້າຂອງມັນເນາະ. ຄືມັນໄດ້ບອກເຮົາວ່າເປັນຈັ່ງໃດ ຄວນເຮັດຈັ່ງໃດ. ໜຶ່ງ ເຮົາຕ້ອງໄດ້ສະໝັກແອັກເຄົາກ່ອນ. ຫຼັງຈາກນັ້ນເຮົາກໍດາວໂຫຼດ. ເຮົາດາວໂຫຼດແລ້ວເຮົາກໍມາເບິ່ງເລີຍ ມາແລ່ນເຂົ້າທີ່ໂປຣແກຣມເຮົາເລີຍ. ແລ້ວເຮົາກໍເຂົ້າແອັກເຄົາທີ່ເຮົາໄດ້ສະໝັກໄປເນາະ. ຕໍ່ໄປເຮົາຈະໄດ້ໄປສອນວິທີການເຂົ້າແອັກເຄົາ. ອັນນີ້ເປັນຕົວທີ່ເຮົາເຂົ້າມາແລ້ວເນາະ ສະໝັກເຂົ້າແລ້ວ. ນີ້ເນາະ ໜ້າຕາເຮົາກໍໃສ່ເນມ ຊື່ຂອງເຮົາ. ອັນນີ້ກໍລະຫັດ ສ່ວນນີ້ກໍລະຫັດຄືເກົ່າ. ຕໍ່ມາກໍເປັນອີເມວ ໂທລະສັບຂອງເຮົາກໍໄດ້. ຫຼັງຈາກນັ້ນເຮົາກໍມາເຂົ້າຢູ່ນີ້ ແມ່ນຕົວນີ້ເປັນຕົວເກົ່າທີ່ໄດ້ສະໝັກແລ້ວ ໃສ່ລະຫັດແລ້ວເຮົາກໍລັອກອິນເລີຍ. ຖ້າເຮົາບໍ່ເຮັດຈັ່ງຊີ້ ມັນຈະໄປເຂົ້າຢູ່ໂປຣແກຣມມັນບໍ່ໄດ້ເນາະ. ຫຼັງຈາກນັ້ນເຮົາກໍມາດາວໂຫຼດ ມາດາວໂຫຼດ. ຖ້າຄອມເຮົາເປັນ 32 ບິດ ເຮົາກໍເອົາຕົວ 32 ຫຼືວ່າ 32 64 ກໍໄດ້. ເຮົາກໍຄລິກດາວໂຫຼດ ຕິກເລີຍ. ເມື່ອເຮົາດາວໂຫຼດເສັດກໍຕິກເຂົ້າຕົວຢູ່ລຸ່ມນີ້. ຫຼັງຈາກນັ້ນເຮົາຄລິກເຂົ້າມາແລ້ວ ໜ້າຕາມັນຈະເປັນແບບນີ້. ເຮົາຈະດາວໂຫຼດເສັດແລ້ວ ເຮົາກໍຕິກເຂົ້າເລີຍ ຕິດຕັ້ງເລີຍ ບໍ່ຍາກ. ແຢດ ກົດຕໍ່ໄປ ໂອເຄ ແນ່ນອນ. ງ່າຍໆເນາະ ວິທີເຮົາຕິດຕັ້ງໂປຣແກຣມ. ນີ້ກຳລັງຕິດຕັ້ງ installing ເນາະ. ນີ້ຖືວ່າເປັນການສຳເລັດແລ້ວໃນການຕິດຕັ້ງຂອງພວກເຮົາ. ຫຼັງຈາກນັ້ນເຮົາກໍອອກມາເບິ່ງ ນີ້ ແລ້ວກໍມາເຂົ້າເລີຍ. ໂປຣແກຣມຈະຂຶ້ນມາ ກົດຄຳວ່າແຢດ ແຢດເຂົ້າໄປ ໜ້າຕາມັນຈະເຂົ້າມານີ້ເນາະ. ນີ້ໃນຕອນນີ້ເຮົາຈະກັບມາໃໝ່. ໃນກໍລະນີທີ່ມັນຂຶ້ນເປັນແບບນີ້ເນາະ ເຮົາຈະກົດຄຳວ່າ No ໃສ່ເນາະ. ກົດຄຳວ່າ No ແລ້ວເຮົາຈະມາເຂົ້າໃນນີ້. ໂດຍຫຼັງຈາກນັ້ນເຮົາກົດແລ້ວເນາະ ມັນຈະເປັນແບບນີ້ ເປັນແອັກເຄົາທີ່ເຮົາເຂົ້າ ເຊິ່ງເຮົາຈະມາເບິ່ງແອັກເຄົາທີ່ເຮົາສະໝັກໄວ້ວ່າເຮົາຂຽນວ່າຈັ່ງໃດ. ຕົວນີ້ແອັກເຄົາທີ່ເຮົາສະໝັກໄວ້ເນາະ ຈະຂຽນວ່າຈັນດີເນາະ. ອັນນີ້ແມ່ນເມວຂອງເຮົາ. ເຮົາຈະກັບມາ ຂຽນຄຳວ່າ ແອັກເຄົາທີ່ເຮົາຂຽນໄວ້. ກົດ Remember ໄວ້ເນາະ ຫຼັງຈາກນັ້ນກໍລັອກອິນເຂົ້າເລີຍ. ນີ້ໜ້າຕາຈະອອກມາເປັນຈັ່ງຊີ້. ໃນການທີ່ເຮົາເຂົ້າມາຄັ້ງແລກ ເຮົາຈະກົດເຂົ້າ Manager ນີ້ເນາະ ເບິ່ງຕາມທີ່ເມົາ ແລ້ວກໍກົດຄຳວ່າ Start ເລີຍ Start. ງ່າຍໆເນາະ ວິທີທີ່ເຮົາໂຫຼດ. ກ່ອນອື່ນໝົດເຮົາຕ້ອງສະໝັກແອັກເຄົາກ່ອນ ມັນຈັ່ງເຮັດໄດ້. ອັນນີ້ຈະຖ່າຍໜຶ່ງເນາະ. ເນາະ ເອົາສ່ຳນີ້ກ່ອນກໍໄດ້. ເຮົາຈະເຂົ້າມາຄີແພັດ ອັນນີ້ຄີແພັດ ແລ້ວກໍຂຽນຊື່ຂອງເຮົາໃສ່ເລີຍ ບໍ່ຍາກອັນນີ້. ຢ່າງເຊັ່ນເນາະ ນີ້ເຮົາຈະຕິກໄປເທື່ອລະໂຕເນາະ. ຢ່າງເຊັ່ນ ເຂົ້າມີລະຫັດ ເຂົ້າລະຫັດຂອງເຮົາ. ແບບນີ້ເລີຍ. ນີ້ ອັນນີ້ແມ່ນຕົວລົບເນາະ ຕົວຂ້າງໆແມ່ນຕົວລົບ. ນີ້ ຢ່າງເຊັ່ນຈັ່ງຊີ້ ຫຼັງຈາກນັ້ນ ອັນນີ້ກໍຕິກເລື່ອນລົງ ເລື່ອນລົງມາກໍໃສ່ລະຫັດຂອງເຮົາເລີຍ. ຫຼັງຈາກເຮົາໃສ່ລະຫັດແລ້ວ ເຮົາກໍມາໃສ່ຮູບທີ່ເຮົາຈະໃສ່ໄປ. ຈາກນັ້ນເຮົາກໍເຂົ້າເລີຍ ສະຕາດເລີຍ. ນີ້ມັນຈະແລ່ນເປັນແບບນີ້ເນາະ ເພາະວ່າເຮົາເຂົ້າຄັ້ງແລກ ມັນຈະເປັນແບບນີ້ເລີຍ. ເຮົາກໍຖ້າຈົນກວ່າມັນຈະເຕັມ. ຕັດເຂົ້າມາຈາກການດາວໂຫຼດຂອງເຮົາເນາະ ເຊິ່ງເນັດຂອງເຮົາຊ້າຫຼາຍ ແລະ ໃຜທີ່ບໍ່ເຂົ້າໃຈບ່ອນໃດກໍສາມາດຄອມເມັນບອກໄດ້ ແລ້ວພວກເຮົາຈະເຮັດຄລິບແນະນຳໃຫ້ອີກ. ຄືເຮົາວ່າຕອນທີໜຶ່ງເນາະ ກ່ອນອື່ນກັນໝົດກະສະໝັກແອັກເຄົາກ່ອນ ສະໝັກລົງທະບຽນກ່ອນ ລົງທະບຽນກ່ອນ ແລ້ວເອົາອີເມວທີ່ເຮົາສະໝັກຫັ້ນນະ ບ່ອນລົງທະບຽນ ບໍ່ໄດ້ເອົາອີເມວເນາະ ເອົາບ່ອນຊື່ ເນມ ລະຫັດທີ່ເຮົາສະໝັກຫັ້ນ. ມາເຂົ້າຕົວນີ້ ເຂົ້າຕົວນີ້ແລ້ວມັນຈະສາມາດເຊື່ອມຕໍ່ໄດ້. ອັນນີ້ກະດາວໂຫຼດຂຶ້ນມາຮອດ 99% ແລ້ວ 100% ແລ້ວ. ນີ້ ຫຼັງຈາກນັ້ນເຮົາກໍກົດໂອເຄເລີຍ. ໂອເຄແລ້ວມັນຈະເຂົ້ານັ້ນນີ້ ຄອນເນັກ. ຕົວນີ້ຈະເປັນຄີເວີດເນາະ ເຮົາຈະໃຊ້ຄີຢູ່ນຳຄອມເຮົາບໍ່ໄດ້ ເພາະວ່າເຮົາຈະອອກມາຈາກອັນຕົວວິວນີ້ ຕົວນີ້ ຄີແພັດນີ້ເນາະ. ອັນຊ່ວງລາບຊູມໜ້າຈໍແມ່ນຊູມເອົາ ຊູມອິນ ຕົວນີ້. ເນັດເຮົາຊ້າຫຼາຍ. ນີ້ ຫຼັງຈາກເຂົ້າມາໜ້າຕາຈະເປັນແບບນີ້ເນາະ. ເບິ່ງ ເຮົາຈະໄປຊູມມັນກ່ອນວ່າມັນໃຫຍ່ໂພດ ຈະນ້ອຍລົງ ນ້ອຍລົງ. ທາງນີ້ເນາະ ແລ້ວເຮົາກໍເຂົ້າມາຕັ້ງຄ່າຂອງເຮົາ. ອັນນີ້ແມ່ນໜ້າຕາຂອງເຮົາ ອັນນີ້ແມ່ນອັນໂລກທີ່ເຮົາໃຊ້ຊື້ ແລະ ເລເວວຕ່າງໆ. ສ່ວນອັນນີ້ແມ່ນອັນອີພີທີ່ເຮົາຕີສັດນະ ວ່າເຮົາໄດ້ຈັກໂຕຈັກໂຕ ມັນຈະຂຶ້ນຕາມນີ້ຕ່າງໆ. ມາຢູ່ນີ້ເຮົາຕ້ອງໃຊ້ແອັດແທັກ ໃຊ້ນີ້ໂລດ. ສ່ວນອັນຊັອດ ອັນປຶ້ມຊັອດເນາະ ມັນຢູ່ຊ່ອງໃດ ຢ່າງເຊັ່ນຊ່ອງໜຶ່ງ ເຮົາກໍໃຊ້ຊ່ອງໜຶ່ງ. ສ່ວນອັນນີ້ແມ່ນເປີເຊັນຂອງເລືອດ ວ່າເລືອດມັນຕ່ຳຈັກເປີເຊັນແລ້ວ ມັນຈະກົດເລືອດໃຫ້ອັດຕະໂນມັດເລີຍ. ເຂົ້າມານີ້ ອັນນີ້ກະກົດເລີຍເນາະ ສະກິວຂອງເຮົາກົດໄປໝົດເລີຍ. ຫຼັງຈາກນັ້ນກໍມາເຂົ້າຕັ້ງຄ່າ ອັນນີ້ບໍ່ມີຫຍັງ ອັນນີ້ມັນຈະບອກເປີເຊັນຊື່ໆວ່າເຮົາຈະເອົາສ່ຳໃດ ແລ້ວເປີເຊັນເລືອດມັນຈະລົງເອງ. ເລືອດມັນຮອດເປີເຊັນ 60% ຊັ້ນເນາະ ຕ່ຳ 10% ແລ້ວ 60% ແລ້ວມັນຈະອອກອັດຕະໂນມັດໃຫ້ເລີຍ. ມາຈົນມາຮອດຕົວນີ້ເນາະ ອັນນີ້ແມ່ນຕົວແຊັດເນາະ ເຮົາຈະເອົາຕົວແຊັດເລີຍຕົວນີ້. ອັນນີ້ແມ່ນຕົວທີ່ເຮົາ ບ່ອນທີ່ເຮົາຕັ້ງຄ່າ ຢ່າງເຊັ່ນ ເຮົາສະຕາດປຶບ ສະຕາດແລ້ວເຮົາກໍຍ່າງໄປເລີຍ ຍ່າງໄປມັນຈະຂຶ້ນຈັ່ງຊີ້ ຂຶ້ນແບບນີ້ ແບບນີ້ເນາະ. ເຮົາຈະຍ່າງໄປສ່ຳໃດ ເຮົາຊິເອົາໃຫ້ມັນອໍໂຕ້ບໍ່ໄດ້ ເຮົາກໍຍ່າງເຂົ້າໄປບ່ອນນັ້ນເລີຍ ຈົນມາຮອດຈຸດທີເກົ້າຂອງເຮົາກໍສະຕັອບ ສະຕັອບເນາະ. ບາດນີ້ເຮົາກໍເຊບໄວ້ ຄັນເຮົາຊິເອົາໄວ້ໃຫ້ເທື່ອໜ້າ ເຮົາກໍເຊບໄວ້ ນີ້ ບາດເທື່ອໜ້າເຮົາກໍມາສະຕາດເລີຍ ນີ້ມັນກໍໄປເອງເລີຍບາດນີ້. ສ່ວນອັນນີ້ມັນກໍໃຊ້ເອງເລີຍ ໂປຣແກຣມອັນນີ້ມັນກໍໃຊ້ເອງເລີຍນີ້. ແລ້ວເຮົາຈະເລືອກເອົາຄວາມໄວສ່ຳໃດ ຄວາມໄວຄວາມຊ້າຢູ່ເທິງຢູ່ນີ້ເນາະ ບໍ່ຍາກເລີຍ. ນີ້ຊ້າມັນກໍຊ້າລົງ ຖ້າເພີ່ມຂຶ້ນມັນກໍ ນີ້ຊ້າຂຶ້ນ ຊ້າຂຶ້ນ ຍ່າງຍາວ ຍາວເລີຍ. ຖ້າເອົາລົງຕ່ຳມັນກໍຊ້າລົງ. ກໍເທົ່ານີ້ເນາະ ສຳລັບການທີ່ເຮົາສອນວິທີໂຫຼດໂປຣແກຣມໂອໂຕ້ ແລ້ວກໍວິທີໃຊ້ຕ່າງໆ. ຂໍຂອບໃຈ.